ະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ. ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການເມືອງເມືອງລາວ. ມື້ນີ້ທາງລາຍການເມືອງເມືອງລາວກໍຈະນຳສະເໜີພິທີສະເຫຼີມສະຫຼອງປຶ້ມພະໄຕປິດົກລາວ ແລະ ສະເຫຼີມສະຫຼອງອາຄານສຳນັກງານປະທານສູນກາງອົງການພຸດທະສາສະໜາສຳພັນລາວ, ເຖລາພິເສກ, ປະທານສົງ ແລະ ຜູ້ຈັດທຳພະໄຕປິດົກ 13 ອົງ. ຄຳວ່າພະໄຕປິດົກແມ່ນຄຳພີທີ່ມີຄຸນຄ່າ ແລະ ສຳຄັນທີ່ສຸດໃນທາງພຸດທະສາສະໜາ ທີ່ໄດ້ບັນຈຸພະທຳຄຳສອນອັນບໍລິສຸດຜຸດຜ່ອງຂອງພະພຸດທະເຈົ້າ, ເຊິ່ງປະກອບດ້ວຍພະວິໄນປິດົກ ແມ່ນລະບຽບວິໄນ ກໍຄືສິກຂາບົດຂອງພະສົງສາມະເນນ ຫຼື ເອີ້ນວ່າໝວດສິນຂອງພະສົງ. ຖ້າເປັນພໍ່ອອກແມ່ອອກ ແມ່ນການຮັກສາສິນຫ້າ. ພະສຸດຕັນຕະປິດົກແມ່ນປະມວນບົດເທດສະໜາເຊັ່ນ ບົດເທດສະໜາທຳອັນພາໃຫ້ງາມສອງຢ່າງ, ຂັນຕິ ຄວາມອົດທົນ, ໂສລັດຈະ ຄືຄວາມສະຫງົບສະຫງ່ຽມ. ພະອະພິທຳປິດົກແມ່ນທຳລະອຽດເຊັ່ນ ການນັ່ງສະມາທິ, ການຮັກສາສິນ, ການຈະເລີນສະຕິພາວະນາ, ໂຮມເຂົ້າກັນທັງສາມປິດົກ 84,000 ພະທຳຂັນ. ໃນປະຫວັດສາດອັນຍາວນານຂອງຊາດລາວ, ເປັນຊາດໜຶ່ງທີ່ມີປະຫວັດສາດອັນຍາວນານ, ປະກອບມີຫຼາຍຊົນເຜົ່າຢູ່ພື້ນແຜ່ນດິນແຫ່ງນີ້ ເປັນເວລາຫຼາຍພັນປີມາແລ້ວ. ເຈົ້າຟ້າງຸ່ມມະຫາລາດ ຜູ້ເຕົ້າໂຮມແຜ່ນດິນອັນກວ້າງໃຫຍ່ໄພສານ ເຂົ້າເປັນອານາຈັກລາວລ້ານຊ້າງ, ເປັນຜູ້ນຳເອົາສາສະໜາພຸດ ປຽບເໝືອນນຳເອົາແສງສະຫວ່າງ ອັນເປັນສັດຈະທຳຂອງມວນມະນຸດ ມາສູ່ດິນແດນອາລິຍະທຳລຸ່ມແມ່ນ້ຳຂອງແຫ່ງນີ້, ນັ້ນກໍຄືອານາຈັກລາວລ້ານຊ້າງ. ພາຍຫຼັງສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນອົງການບໍລິຫານສູງສຸດໃນລະບົບການຈັດຕັ້ງພຸດທະສາສະໜາຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕັ້ງປະນິຖານແປພະໄຕປິດົກເປັນພາສາລາວໃນໄລຍະຜ່ານມາ. ການສ້າງພະໄຕປິດົກສະບັບໂດຍຫຍໍ້ ເພື່ອສະເຫຼີມສະຫຼອງນະຄອນຫຼວງວຽງຈັນຄົບຮອບ 450 ປີ ໃນປີ ຄ.ສ. 2010. ໃນປີ ຄ.ສ. 2013 ໂຄງການພັດທະນາພະໄຕປິດົກລາວ ໄດ້ສືບຕໍ່ສ້າງເງື່ອນໄຂທີ່ເໝາະສົມ ແປ ແລະ ຮຽບຮຽງພະໄຕປິດົກສະບັບພາສາລາວ 3,750 ຊຸດ ແລະ ສະບັບພາສາປາລີ 1,250 ຊຸດ, ມາຮອດປີ 2026 ຈຶ່ງສຳເລັດ. ພ້ອມດຽວກັນນັ້ນ, ເພື່ອເປັນນິມິດໝາຍ, ເປັນໂອກາດອັນເໝາະສົມທີ່ພຸດທະສາສະໜາສະນິກະຊົນບັນດາເຜົ່າ ຈະຕ້ອງໄດ້ສ້າງສິ່ງໃດສິ່ງໜຶ່ງ ເພື່ອເປັນອະນຸສອນ ປະກອບສ່ວນສ້າງຕັ້ງຂະບວນການຕ້ອນຮັບອາຄານສຳນັກງານປະທານສູນກາງອົງການພຸດທະສາສະໜາສຳພັນລາວ. ສິ່ງທີ່ເປັນຫຼັກສຳຄັນ ເຊິ່ງຕິດພັນກັບວິຖີຊີວິດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍສະເພາະຊາວນະຄອນຫຼວງວຽງຈັນ, ນັ້ນກໍຄືຫຼັກການດຳເນີນຊີວິດແບບວິຖີພຸດ ເພື່ອສືບທອດອະນຸລັກຮັກສາຄຳສອນອັນດີງາມໃນຮູບແບບພະໄຕປິດົກຕົ້ນສະບັບພາສາລາວ ເພື່ອແຈກຈ່າຍຂະຫຍາຍພະໄຕປິດົກທັງສອງສະບັບນີ້ໃຫ້ມີຄຸນຄ່າ ແລະ ທົ່ວເຖິງທຸກວັດໃນທົ່ວປະເທດຕາມເງື່ອນໄຂສັດທາ, ທັງເປີດໂອກາດໃຫ້ປະຊາຊົນບັນດາເຜົ່າ, ສາສະນິກະຊົນທົ່ວໄປໄດ້ຮຽນຮູ້ເພື່ອນຳໃຊ້ເຂົ້າໃນຊີວິດປະຈຳວັນ. ສະໜັບສະໜູນທຳມະກໍດີ ພະໄຕປິດົກນີ້ນະ ເຮັດໃຫ້ໄດ້ບັນລຸໝົດທຸກຄົນເລີຍ. ໃນວິມຸດຕາຍານະສູດແຮ່ງຕັດໄວ້ລະອຽດເລີຍເດ້. ເຮັດໃຫ້ໄດ້ບັນລຸທຳຫ້າຢ່າງ, ໜຶ່ງ ສະແດງທຳ, ສອງ ຟັງທຳ, ສາມ ໄຫວ້ພະສວດມົນ, ສີ່ ພິຈາລະນາທຳ, ຫ້າ ປະຕິບັດທຳ. ເຮັດຫ້າຢ່າງນີ້ໄດ້ບັນລຸທຳ. ສະນັ້ນເນາະ ອັນທີ່ພວກເຮົານີ້ ຄູບາອາຈານທີ່ເຮັດພະໄຕປິດົກກໍດີ ທີ່ສະໜັບສະໜູນກໍດີ ໄດ້ຟັງໄດ້ອ່ານກໍດີ ໄດ້ສູດສາທະຍາຍກໍດີ ລ້ວນແຕ່ເປັນປັດໄຈໄດ້ບັນລຸມັກຜົນນິບພານທັງສິ້ນເລີຍ. ນັ້ນຂໍອະນຸໂມທະນາ ເນື່ອງຈາກເວລາໝົດເນາະ ໝົດເວລາ. ກໍຂໍອຳນາດບຸນກຸສົນທີ່ພວກເຮົາທັງຫຼາຍໄດ້ພ້ອມຈິດພ້ອມໃຈກັນເຮັດພະໄຕປິດົກຕັ້ງແຕ່ຕົ້ນມາ ຈົນມາຮອດມື້ນີ້ ເປັນເວລາ 10 ກວ່າປີ 16 ປີ ສຳເລັດລົງແລ້ວ. ແຕ່ວ່າເຮັດຈັ່ງໃດອະ ພະໄຕປິດົກຈັກມາຢູ່ກັບເຮົາອະ? ຕອນນີ້ພະໄຕປິດົກຢູ່ປຶ້ມພຸ້ນດຽວນີ້ນະ. ເຮັດຈັ່ງໃດພະໄຕປິດົກຊິເຂົ້າໄປໃນຫູແລ້ວກໍລົງມາສູ່ໃຈ? ສະແດງວ່າເຮົາຕ້ອງເອົາມາ ອອກມາເນາະ, ເອົາພະທຳຄຳສອນພະເຈົ້າອອກຈາກຕູ້ ອອກຈາກໜັງສື ມາເຜີຍແຜ່ ມາເວົ້າສູ່ກັນຟັງ ມາອ່ານສູ່ກັນຟັງ ມາສະແດງ ມາປະພຶດປະຕິບັດທຳ ເອົາມາປະຕິບັດ. ຂໍ້ໃດຂໍ້ໜຶ່ງກໍໄດ້ແລ້ວ, ຖ້າບໍ່ມີເວລາເອົາຂໍ້ໃດຂໍ້ໜຶ່ງໄດ້ແລ້ວ ກໍໄດ້ປະໂຫຍດ, ໄດ້ປະໂຫຍດ ຄືປະໂຫຍດຕົນກໍດີ ປະໂຫຍດທ່ານກໍດີ ແລະ ປະໂຫຍດຢ່າງຍິ່ງຄືມັກຜົນນິບພານກໍຈະໄດ້. ເພື່ອເຊີດຊູມານະຄວາມອົດທົນ, ທຸ່ມເທເຫື່ອແຮງ, ສະຕິປັນຍາຂອງພະສົງລາວ, ໂດຍສະເພາະພະມະຫາເຖລານຸເຖລະ ແລະ ນັກປາດອາຈານ ຜູ້ຊົງຄຸນວຸດທິທຸກທ່ານທີ່ໄດ້ອຸທິດຕົນປະກອບສ່ວນເຂົ້າໃນການແປພະໄຕປິດົກສະບັບພາສາລາວ, ຈຶ່ງໄດ້ເຮັດບຸນສະເຫຼີມສະຫຼອງ. ໃນຕອນຄ່ຳ ເວລາ 17 ໂມງ, ມີພະມະຫາເຖລານຸເຖລະ ອອກຕົນຍາດໂຍມຊາວພຸດທະສາສະນິກະຊົນ ໄດ້ເຕົ້າໂຮມຢູ່ທີ່ເດີ່ນອະນຸສາວະລີເຈົ້າຟ້າງຸ່ມມະຫາລາດ ເພື່ອກະກຽມແຫ່ພະໄຕປິດົກ ໂດຍມີຂະບວນແຫ່ຕາມລຳດັບດັ່ງນີ້: ຂະບວນແຫ່ລາຊະລົດທີ 1 ໃສ່ພະພຸດທະຮູບ, ຂະບວນແຫ່ລາຊະລົດທີ 2 ໃສ່ພະໄຕປິດົກ, ຂະບວນແຫ່ທີ 3 ປະທານສູນກາງອົງການພຸດທະສາສະໜາສຳພັນລາວ, ຂະບວນແຫ່ທີ 4 ໃສ່ໂຄງປຶ້ມໃຫຍ່ ພະວິໄນ, ພະສູດ, ພະອະພິທຳ, ຂະບວນການນຳພັກລັດ, ມວນຊົນຊາວນະຄອນຫຼວງວຽງຈັນ ແລະ ພຸດທະສາສະນິກະຊົນ ຜູ້ຊົງຄຸນວຸດທິ, ນັກຮຽນຮູ້, ປັນຍາຊົນ, ໂດຍມີເຄື່ອງສັກກາລະບູຊາ ເຊັ່ນ ຕົ້ນກາລະພຶກປັດໄຈ, ຂັນໝາກເບັງບູຊາ, ພ້ອມດ້ວຍເຄື່ອງໄສຍະທານຕ່າງໆ ແລະ ຕິດຕາມດ້ວຍຂະບວນນ້ອງເຍົາວະຊົນທີ່ມາຈາກໂຮງຮຽນແຫ່ງຕ່າງໆ ໃນນະຄອນຫຼວງວຽງຈັນ ດ້ວຍບັນຍາກາດຟົດຟື້ນ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແມ່ນຂະບວນການປະຕິບັດໜ້າທີ່ການເມືອງ ແລະ ສິດປະຊາທິປະໄຕຂອງພົນລະເມືອງລາວ ໃນການເລືອກຕັ້ງເອົາບຸກຄົນທີ່ມີມາດຖານເງື່ອນໄຂຄົບຖ້ວນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ. ຢ່າລືມ, ໃນວັນທີ 22 ກຸມພາ 2026 ເປັນວັນເລືອກຕັ້ງ. ເຊີນຊວນປະຊາຊົນລາວບັນດາເຜົ່າ ຜູ້ມີສິດເລືອກຕັ້ງ ອາຍຸແຕ່ 18 ປີຂຶ້ນໄປ ຈົ່ງໄປໃຊ້ສິດຂອງຕົນເລືອກເອົາຜູ້ແທນຂອງປະຊາຊົນ. ເພື່ອສ້າງຄວາມເປັນສິລິມົງຄຸນໃຫ້ປະເທດຊາດ ແລະ ເຊີດຊູພະທຳຄຳສອນ, ໂດຍມີກິດຈະກຳສູດສາທະຍາຍໄຕປິດົກສະບັບພາສາບາລີ ຢູ່ບໍລິເວນດ້ານໃນຂອງກົມມະລຽນພະທາດຫຼວງ, ແຜ່ເມດຕາບາລະມີ, ເຜີຍແຜ່ສິນລະທຳຄຳສອນໃຫ້ຄຽງຄູ່ຢູ່ກັບສັງຄົມລາວ, ທັງເປັນການສ້າງບາລະມີທຳໃຫ້ແກ່ຕົນເອງ ແລະ ຄອບຄົວ. ໃນຕອນເຊົ້າເວລາ 8 ໂມງ, ຕໍ່ໜ້າຫໍທຳມະສະພາ ໄດ້ມີພິທີເຖລາພິເສກ ຫົດສົງພະອາຈານໃຫຍ່ ມະຫາເວດ ມະເສໄນ ປະທານອົງການພຸດທະສາສະໜາແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະສົງຜູ້ທີ່ມີສັດທາ ຮຽບຮຽງຫຼັກພະທຳຄຳສອນຂອງພຸດທະສາສະໜາຈົນສຳເລັດ ເປັນເຫຼັ້ມສະບັບສົມບູນ ເອີ້ນວ່າ ພະໄຕປິດົກລາວ ຈຳນວນ 13 ອົງ. ທັງນີ້ເພື່ອສະແດງຄວາມຮູ້ບຸນຄຸນ ກະຕັນຍູກະຕະເວທີ ຕໍ່ຜູ້ນຳພາສູງສຸດຂອງຄະນະສົງລາວ ແລະ ຍົກຍ້ອງບຸກຄົນທີ່ມີຄຸນງາມຄວາມດີ ປະກອບສ່ວນຢ່າງຕັ້ງໜ້າ, ສຳເລັດຜົນຄວາມມຸ່ງມາດປາດຖະໜາ. ຂ້າພະເຈົ້າ ບຸນທະວີ ພອນທະສິນ ຮອງກົມສາສະໜາສູນກາງແນວລາວສ້າງຊາດ ໄດ້ມາຮ່ວມໃນພິທີຫົດສົງ ຫຼືວ່າເຖລາພິເສກ ພະອາຈານໃຫຍ່ຄະນະທີ່ວ່າຈັດທຳພະໄຕປິດົກເນາະ. ການຫົດສົງຄັ້ງນີ້ເຊິ່ງມີຄວາມໝາຍຄວາມສຳຄັນຫຼາຍ ເນື່ອງຈາກວ່າຄະນະສົງກໍຄືພໍ່ແມ່ຄູບາອາຈານ ເພິ່ນໄດ້ສ້າງ ຫຼືວ່າໄດ້ເຮັດພະໄຕປິດົກສະບັບພາສາລາວ ແລະ ພາສາບາລີເນາະ. ແທ້ຈິງນີ້ການເຮັດພະໄຕປິດົກນີ້ກໍເປັນວຽກໜຶ່ງທີ່ວ່າສຳຄັນຂອງອົງການພຸດທະສາສະໜາສຳພັນ ກໍຄືຊາວພຸດລາວບັນດາເຜົ່າ ໃນການກະກຽມໃນການເຮັດນີ້ ກໍບໍ່ແມ່ນວ່າຫາກໍເລີ່ມເຮັດເນາະ ການເຮັດພະໄຕປິດົກນີ້ນະ. ແທ້ຈິງກໍເຮັດເລີ່ມມາຕັ້ງແຕ່ກ່ອນປົດປ່ອຍ ແລະ ກຳລັງປົດປ່ອຍເນາະ ແຕ່ວ່າກໍບໍ່ທັນສຳເລັດ. ເພາະສະນັ້ນ ການເຮັດພະໄຕປິດົກ ຫຼືວ່າການເຖລາພິເສກໃນຄັ້ງນີ້ ກໍເປັນການສະເຫຼີມສະຫຼອງຜົນສຳເລັດຂອງການຈັດທຳພະໄຕປິດົກ ທັງພາສາບາລີ ແລະ ກໍພາສາລາວເນາະ. ນອກຈາກນັ້ນແລ້ວ ເປັນການສະເຫຼີມສະຫຼອງຜົນສຳເລັດຂອງການຈັດກອງປະຊຸມໃຫຍ່ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ສຳເລັດເນາະ. ແລະ ກໍອີກເນື້ອໃນອັນໜຶ່ງ ອັນທີ່ວ່າສຳຄັນ ກໍເປັນການສະເຫຼີມສະຫຼອງເນື່ອງໃນໂອກາດສະຖາປະນາ ສປປ ລາວ ຄົບຮອບ 50 ປີ ເຊິ່ງວ່າການເຮັດພະໄຕປິດົກນີ້ເນາະ ແທ້ຈິງຄູບາອາຈານເຮົາກໍໄດ້ປະກອບສ່ວນຫຼາຍໆອົງແຫຼະ. ອັນທີ່ວ່າພົ້ນເດັ່ນແມ່ນຊ່ວງຫຼັງໆນີ້ລະແມ່ນພະອາຈານຢູ່ໃນຄະນະ 13 ອົງນີ້ ແມ່ນເພິ່ນໄດ້ປະກອບສ່ວນທາງດ້ານສະຕິປັນຍາ ທາງເຫື່ອແຮງຂອງເພິ່ນຫັ້ນແຫຼະ. ຖືວ່າເປັນເວລາ 10 ກວ່າປີເນາະ ຍັງສຳເລັດ. ເພາະສະນັ້ນ ການຫົດສົງໃນຄັ້ງນີ້ກໍແມ່ນມີຄວາມໝາຍຄວາມສຳຄັນ ແລະ ກໍເປັນການສົ່ງເສີມຮີດຄອງປະເພນີອັນດີງາມຂອງຊາດລາວເຮົາ ເພື່ອວ່າໃຫ້ມັນຍືນຍົງສືບຕໍ່ໄປຫັ້ນ. ໃນເວລາ 16 ໂມງ ໂດຍການພ້ອມພຽງຮຽງໜ້າຂອງເຈົ້າສັດທາກໍ່ສ້າງອາຄານປະທານສູນກາງອົງການພຸດທະສາສະໜາສຳພັນລາວ, ພາຍໃນມີພະສົງເປັນເຄົ້າ, ພາຍນອກມີການນຳພັກລັດ, ຕະຫຼອດຮອດເຈົ້າສັດທາ ໄດ້ຮ່ວມກັນຍົກຍອດຊໍ່ຟ້າຂຶ້ນສູ່ອາຄານປະທານສູນກາງອົງການພຸດທະສາສະໜາສຳພັນລາວ. ຍອດຊໍ່ຟ້າແມ່ນມີຄວາມໝາຍ ຄວາມພະຍາຍາມບຸກບືນ ສູ້ຊົນໄປສູ່ຄວາມກ້າວໜ້າຢ່າງມີຜົນສຳເລັດ ກໍຄືຂັ້ນສູງສຸດ, ປຽບເໝືອນການໄດ້ຝາກຊື່ ແລະ ບຸນກຸສົນໄວ້ໃນແຜ່ນດິນ ກໍຄືເປັນແວ່ນແຍງອັນໃຈແຈ້ງ, ເປັນບ່ອນສູນລວມອັນສູງສຸດຂອງພະສົງລາວ, ທັງເປັນບ່ອນເຕົ້າໂຮມຄວາມສາມັກຄີບັນດາເຜົ່າ, ເປັນປຶກແຜ່ນແໜ້ນໜາ, ໄຈ້ແຍກເອົາຫຼັກທຳຄຳສອນຢ່າງວິທະຍາສາດເຂົ້າມາໝູນໃຊ້ເຂົ້າໃນການດຳລົງຊີວິດ, ທັງເປັນຂໍ້ກຸນແຈໄຂປະຕູໄປສູ່ການຄົ້ນຄວ້າຢ່າງສົມເຫດສົມຜົນ.